ຕ້ອງການ ບໍ່ໄດ້ກັບບ້ານ ກັບໄປມັນເສຍເງິນຫຼາຍ. ປີນີ້ເພິ່ນບໍ່ໄດ້ຜ່ອນຜັນໃຫ້ແຮງງານທີ່ມີບັດແຮງງານກັບບ້ານເນາະ ກໍຄືເຮົາຕ້ອງເສຍຄ່າຮັກສາສິດປະມານ 1,500 ເນາະ 1,500 ບາດທຸກຄົນ. ຕ້ອງເສຍຄ່າຮັກສາສິດປະມານ 1,500 ບາດ ແລ້ວກໍຄ່າຝັ່ງລາວອີກໜ້າຊິປະມານ ຝັ່ງໄທໜ້າຊິປະມານ 1,300 ຝັ່ງລາວ 200 ເນາະ ເປັນ 1,500. ຄ່າລົດອີກໜ້າຊິປະມານ 900 ທຸກຄົນ. ຄ່າລົດ ບຂສ 900 ບາດ. ຄ່າລົດເມືອບ້ານເຮົາອີກປະມານ 200 ບາດເນາະ. ມັນຮູ້ສຶກວ່າເສຍຫຼາຍ ກໍເລີຍບໍ່ເມືອ. ເມືອຫຼັງ ຖ້າຊິເມືອກໍຊິເມືອຫຼັງສົງການ ຫຼັງເທດສະການເອົາ. ສະບາຍດີທຸກຄົນ, ມື້ນີ້ເປັນມື້ວັນເສົາທີ 4 ເດືອນ 4 2026 ເນາະ. ເຮົາກະຊິພາທຸກຄົນໄປເບິ່ງການເຮັດງານຂອງເຮົາເນາະ, ເພາະວ່າມື້ນີ້ເປັນມື້ວັນເສົາ ເພິ່ນຊິຊື້ເຂົ້າໃຫ້ກິນເນາະທຸກຄົນ. ມາເບິ່ງກັນວ່າເຮົາຊິໄດ້ອີ່ຫຍັງກິນແດ່ເນາະ. ຕອນເຊົ້ານີ້ບໍ່ໄດ້ກິນເຂົ້າເຊົ້າເນາະທຸກຄົນ, ເນື່ອງຈາກວ່າບໍ່ໄດ້ອອກໄປຕະຫຼາດເນາະ, ວ່າຊິໄປຊື້ເຂົ້າຮ້ານຍາຍນີ້ແຫຼະ ຮ້ານໜ້າທາງນີ້ແຫຼະ ເອົາໄປກິນ ກິນກ່ອນຕອນເຊົ້າເນາະ, ປັ້ນກິນກ່ອນ ກໍຄືເພື່ອບໍ່ໃຫ້ເຮົາຫິວເນາະ, ເພາະວ່າບໍ່ຮູ້ວ່າເພິ່ນຊິຊື້ເຂົ້າໃຫ້ເຮົາຈັກໂມງເນາະ. ແລ້ວກໍບໍ່ຮູ້ວ່າເພິ່ນຊິສັ່ງເຂົ້າມາຈັກໂມງ ກໍເລີຍເຮົາຕ້ອງກິນໄປກ່ອນເນາະ. ມື້ວານນີ້ບໍ່ໄດ້ກິນເນາະ, ມື້ວານນີ້ບໍ່ໄດ້ກິນເຂົ້າເຊົ້າດອກ, ຊື້ປາດຸກໄປຊື່ໆເນາະ, ໄປກິນຕອນທ່ຽງທຸກຄົນ. ເພາະວ່າມື້ວານນີ້ເປັນມື້ວັນສຸກເດ້ ເພິ່ນບໍ່ໄດ້ຊື້ເຂົ້າລ້ຽງ, ແຕ່ມື້ນີ້ເປັນມື້ວັນເສົາ ເພິ່ນຊື້ເຂົ້າລ້ຽງເນາະ. ເຮົາກໍເລີຍຊິມາຖ່າຍບັນຍາກາດໃຫ້ທຸກຄົນເບິ່ງວ່າ ເພິ່ນຊື້ເຂົ້າລ້ຽງນີ້ ເພິ່ນຊິຊື້ອີ່ຫຍັງໃຫ້ເຮົາກິນເນາະ. ໄປເບິ່ງນຳກັນເລີຍທຸກຄົນ. ມື້ຄືນນີ້ກະຕອນແລງ ມື້ວານນີ້ໄດ້ກິນເຂົ້າຄາບດຽວທຸກຄົນ, ກິນເຂົ້າກັບປາດຸກຍ່າງ ເພາະວ່າເຮັດວຽກເນາະ, ວຽກຂ້ອນຂ້າງຫຼາຍແດ່ ກໍໄດ້ກິນເຂົ້າຄາບດຽວ. ຕອນແລງກໍບໍ່ໄດ້ກິນ, ກັບມາຫ້ອງກໍອາບນ້ຳນອນເລີຍ. ຮູ້ສຶກວ່າມັນເມື່ອຍໆເນາະ, ມື້ວານນີ້ເຮົາເຮັດງານໄປ 15 ຊົ່ວໂມງເຄິ່ງ, ມັນຮູ້ສຶກເມື່ອຍ ກໍເລີຍບໍ່ໄດ້ກິນເຂົ້າແລງ. ຕອນນີ້ກໍຮູ້ສຶກຫິວເຂົ້າຕອນເຊົ້າ ແລ້ວກໍຊິໄປຊື້ເຂົ້າຮ້ານຍາຍນີ້ແຫຼະກິນ. ນີ້ກໍມາກັບແຟນຄືເກົ່າເນາະ ໄປເຮັດງານ. ເພິ່ນສູ້ຊີວິດ. ໄປຫາຊື້ເຂົ້າໄປກິນກ່ອນຈັ່ງເຮັດງານ. ນີ້ເຮົາກໍມາຮອດຮ້ານແລ້ວ, ເຮົາຊິມາຊື້ເຂົ້າຢູ່ຮ້ານກິນເນາະ ກ່ອນໄປທຳງານ. ແມວ ແມວແລ້ວ. ມາຊື້ເຂົ້າ ເຂົ້າເບິດທຸກຄົນເອີຍ, ເຂົ້າໜຽວເບິດ ບໍ່ໄດ້ກິນເຮົາ. ມີແຕ່ຊິໄປເຮັດງານເລີຍແຫຼະ. ນີ້ທຸກຄົນ ຊິເປັນອາຫານທ່ຽງ ເປັນເຂົ້າຂາໝູ. ເຂົ້າຂາໝູນີ້ເພິ່ນ ທາງເພື່ອນນີ້ເພິ່ນເຮັດບຸນເນາະ ແລ້ວເພິ່ນກະເອົາມາໃຫ້ເນາະ, ເພິ່ນເຮັດບຸນເຮືອນເນາະ ເພິ່ນກະເອົາມາໃຫ້. ມື້ນີ້ເຮົາກໍກິນເປັນເຂົ້າຂາໝູທຸກຄົນເນາະ. ຄືດຽວເຂົາເຮັດມາຄວາມເປັນຕາກິນ ບໍ່ເປັນຕາກິນກໍຍ້ອນມັນໂຮມຜັກນີ້ແຫຼະ. ແຊບຢູ່ ແຊບຢູ່ ສະແດງວ່າແຊບ. ແຊບຢູ່ ສະແດງວ່າບໍ່ແຊບ. ຖາມເຂົາວ່າໄດ້ ພີ່ຕິວວ່າແຊບຢູ່ໄໝ? ແຊບຢູ່. ນີ້ຊິເປັນອາຫານເຊົ້າ. ອາຫານເຊົ້າກັບອາຫານທ່ຽງຄືກັນແຫຼະ. ບໍ່ຄື. ມີກ໋ວຍຕຽວກັບເຂົ້າຂາໝູໄດ້ກິນຜູ້ດຽວທຸກຄົນ. ກໍເລີຍກິນທັງສອງຄາບດຽວ. ກິນທັງສອງເລີຍບໍ່? ອ້າຍເຈົ້າ ຄືກັນເປະ. ກິນຄາບດຽວກໍອີ່ມສອງຄາບ. ກິນກ່ອນລູກຄ້າເຂົ້ານະ. ຕອນນີ້ເປັນເວລາປະມານ 4 ໂມງ 40 ນາທີ. ສະບາຍດີທຸກຄົນ, ຕອນນີ້ກໍເປັນເວລາປະມານ 3 ທຸ່ມແລ້ວ 3 ທຸ່ມເຄິ່ງເນາະ. ເຮົາກໍກຳລັງເດີນທາງກັບຫ້ອງເນາະທຸກຄົນ, ເນື່ອງຈາກວ່າກຳລັງເລີກງານ ກຳລັງເລີກງານປະມານ 2 ທຸ່ມ 40 ເນາະ. ອັນນີ້ເກັບຄົວອີ່ຫຍັງແລ້ວເນາະ, ເກັບຄົວກໍໄດ້ ກຳລັງແລ້ວເນາະ, ກໍໄດ້ ຕອນນີ້ກໍເປັນເວລາປະມານ 3 ທຸ່ມເຄິ່ງ. ກັບຫ້ອງກັນເລີຍທຸກຄົນ, ຫາອາບນ້ຳພັກຜ່ອນ ມື້ອື່ນສູ້ງານໃໝ່ເນາະ. ເຮັດງານຍາວໆໄປທຸກຄົນ, ເຫຼືອເວລາອີກປະມານ 9 ວັນ, ເຫຼືອເວລາອີກປະມານ 9 ວັນ ເຮົາກໍຈັ່ງຊິໄດ້ຢຸດອີກທີໜຶ່ງເນາະ. ໄປ ເອົາທາງດີກວ່າ. ອັນນີ້ກໍຄືບັນຍາກາດຕອນເດິກໆເນາະທຸກຄົນ, ບັນຍາກາດຕອນເດິກ. ບັນຍາກາດຕອນເດິກກໍຊິປະມານນີ້ແຫຼະທຸກຄົນ, ບໍ່ມີອີ່ຫຍັງມາກມາຍ. ສົງການນີ້ບໍ່ໄດ້ກັບບ້ານນະທຸກຄົນ, ສົງການນີ້ເຮົາບໍ່ໄດ້ກັບບ້ານ ເນື່ອງຈາກວ່າກັບໄປມັນກໍຫຍຸ້ງຍາກເນາະ, ມັນເສຍເງິນຫຼາຍ. ສົງການກັບ ບໍ່ໄດ້ກັບບ້ານ, ກັບໄປມັນເສຍເງິນຫຼາຍ. ປີນີ້ເພິ່ນບໍ່ໄດ້ຜ່ອນຜັນໃຫ້ແຮງງານທີ່ມີບັດແຮງງານກັບບ້ານເນາະ, ກໍຄືເຮົາຕ້ອງເສຍຄ່າຮັກສາສິດປະມານ 1,500 ເນາະ, 1,500 ບາດທຸກຄົນ. ເສຍຄ່າຮັກສາສິດປະມານ 1,500 ບາດ. ແລ້ວກໍຄ່າຝັ່ງລາວອີກໜ້າຊິປະມານ ຝັ່ງໄທໜ້າຊິປະມານ 1,300 ຝັ່ງລາວ 200 ເນາະ ເປັນ 1,500. ຄ່າລົດອີກໜ້າຊິປະມານ 900 ທຸກຄົນ, ຄ່າລົດ ບຂສ 900 ບາດ. ຄ່າລົດເມືອບ້ານເຮົາອີກປະມານ 200 ບາດເນາະ. ມັນຮູ້ສຶກວ່າເສຍຫຼາຍ ກໍເລີຍບໍ່ເມືອ. ເມືອຫຼັງ ຖ້າຊິເມືອກໍຊິເມືອຫຼັງສົງການ ຫຼັງເທດສະການເອົາ. ເນື່ອງຈາກວ່າຖ້າເຮົາເມືອຫຼັງເທດສະການນີ້ ມັນກະຢູ່ໜ້າຮ້ານເພິ່ນຊິບໍ່ຄ່ອຍອັນນີ້ເນາະທຸກຄົນ, ບໍ່ຄ່ອຍຫຍຸ້ງ, ຄົນບໍ່ຫຼາຍ. ຖ້າເມືອຊ່ວງເທດສະການນີ້ຄົນຫຼາຍແຮງ, ກໍເລີຍເລືອກທີ່ຊິບໍ່ເມືອຊ່ວງເທດສະການດີກວ່າ. ເປັນຄົນທີ່ບໍ່ມັກ ບໍ່ອິນກັບເທດສະການປານໃດທຸກຄົນ. ອາດຊິອາຍຸແກ່ຂຶ້ນຫຼືເປາະ, ເນື່ອງຈາກວ່າສະໄໝກ່ອນກໍບໍ່ຄ່ອຍໄດ້ໄປຫຼິ້ນຫັ້ນຫຼິ້ນນີ້ດອກທຸກຄົນ, ບໍ່ຄ່ອຍໄດ້ໄປຫຼິ້ນໃສ. ໃຫຍ່ຂຶ້ນມາອາຍຸ 18 ເອົາເມຍ ເອົາເມຍ, ຫຼັງຈາກນັ້ນກໍມີລູກ ແລ້ວກໍໃຊ້ຊີວິດ ແທບຊິບໍ່ໄດ້ໃຊ້ຊີວິດຕອນເປັນໄວລຸ້ນເລີຍນະ. ອາຍຸ 18 ເອົາເມຍ ຢູ່ນຳກັນໄດ້ 3 ປີປາຍ ແລ້ວກໍເລີກກັນ, ເລີກກັນ ເຮົາກໍເລີ່ມຜ່ານອາຍຸທີ່ເຮົາຕ້ອງຫຼິ້ນ ຕ້ອງກິນໄປແລ້ວເນາະທຸກຄົນ. ມັນກໍເລີຍ ຕອນນີ້ 27 ປີແລ້ວທຸກຄົນ, ມັນກໍເລີຍຮູ້ສຶກວ່າມັນບໍ່ອິນກັບເທດສະການແລ້ວ. ອັນນີ້ມີແຟນຄົນທີສອງເນາະ, ມັນບໍ່ອິນກັບເທດສະການແລ້ວ ກໍເລີຍບໍ່ມັກການເມືອ. ມີແຕ່ຖ້າເກັບເງິນໄດ້ຫຼາຍໆ ກໍກັບບ້ານໂລດ ລູກດຽວນະທຸກຄົນ. ໃຜມັກຄລິບນີ້ກໍສາມາດກົດໄລ ກົດແຊ ກົດຕິດຕາມໄດ້ເດີ. ຖ້າທຸກຄົນຢາກຮູ້ອີ່ຫຍັງກໍຄອມເມັນໄວ້ເດີ. ສຳລັບຄລິບນີ້ລາທຸກຄົນໄປກ່ອນ. ສະບາຍດີ.